ອ້າຍບອກນ້ອງຍິ້ມ ນ້ອງເຮັດແນວໃດ? ນ້ອງກໍເຮັດແນວນີ້. ນ້ອງໄປເຮັດແນວນັ້ນ ໃຜຊິບໍ່ຢ້ານ? ລູກຄ້າໂທມາດ່າອ້າຍເມື່ອກີ້ນີ້ ເວົ້າວ່າອັນນັ້ນນະ ຜີບ້າຮັບວ່າຊັ້ນ. ເກີ ໂດຍ ຄຳໄພ ນ້ອງຕາ ມາຫາອ້າຍເບິ່ງດູ ມີວຽກລົມນຳໜ້ອຍໜຶ່ງ. ຫົວໜ້າຊິໃຫ້ໂບນັດອີກແລ້ວ ເພີ່ມເງິນເດືອນ. ຂຶ້ນໄປເລີຍຄຳໄພ. ເຂົ້າມາ ເຂົ້າມາ. ຂຶ້ນເລີຍ ດຽວເຮົາຊິນັ່ງໃກ້ຫົວໜ້າ ລາວຊິເພີ່ມໂບນັດ. ຫົວໜ້າ ສະບາຍດີຫົວໜ້າ. ກ່ອນອື່ນກໍຄືວ່າຕ້ອງໄດ້ຊົມເຊີຍຄຳໄພ ແລະ ນ້ອງດານະ ເໝາະສົມແລ້ວທີ່ເອົາໂບນັດໃຫ້. ການຮັບລູກຄ້າຖືວ່າຜ່ານເດີ ເພາະວ່າຍິ້ມແຍ້ມແຈ່ມໃສ. ການແຕ່ງໂຕກໍຄືກັນ ຖືກລະບົບລະບຽບ. ອັນນີ້ລະແມ່ນປັບໝາກ 10 ເດີ. ແຕ່ວ່າ ນ້ອງໄດ້ໂບນັດນະຫົວໜ້າ. ນັ້ນ ອີກແລ້ວ ອີກແລ້ວ ເວົ້າເລື່ອງໂບນັດນີ້ ມັນຊິເອົາໂບນັດມາແຕ່ໃສ? ດິນກໍບໍ່ໄດ້ຂາຍ. ມື້ວານນີ້ລູກຄ້າວ່າຢາກໄດ້ດິນຫັ້ນນະ ແຕ່ວ່າບໍ່ເອົາ ຍ້ອນວ່າມີຜູ້ໜຶ່ງເຂົາວ່ານະ ໜ້າບູດໜ້າບຶງ. ນ້ອງໄປຜິດກັບແມ່ຮ້າງຄົນໃດມາ ຄືວ່າໜ້າບູດໜ້າບຶງເອົາແທ້ວະ? ໂອ້ ຫົວໜ້າ ບໍ່ມີ ມີແຕ່ຜູ້ຫົວໜ້າພາໄປຢູ່ພຸ້ນ. ຢ່າຊິໄປເວົ້າແມ່ ຄວາມລັບນີ້ນະ ຜິດນະ ບໍ່ໄດ້ນີ້ນະ ແຮ່ງຕັດຄູນສອງເດ້. ຢ່າອອກນອກປະເດັນ ຢ່າອອກນອກປະເດັນ. ຕັ້ງແຕ່ດຽວນີ້ໄປນີ້ຕ້ອງເອົາໃຈໃສ່ເດີ ເວລາຮັບລູກຄ້ານີ້ຕ້ອງຍິ້ມແຍ້ມແຈ່ມໃສ ແຕ່ງໂຕຖືກລະບົບລະບຽບ ເຂົ້າໃຈບໍ່? ໂດຍຫົວໜ້າ. ຄັນຊັ້ນນີ້ຊິແມ່ນຕັດໂບນັດອີກເດ້ ຊິບໍ່ໄດ້ຄືໝູ່ນະ ເຂົ້າໃຈບໍ່? ໂດຍຫົວໜ້າ. ຄັນວ່າເຂົ້າໃຈແລ້ວ ລະແມ່ນຕ້ອງປະຕິບັດ. ໂອເຄບໍ່? ໂດຍ ໂອເຄ. ມີແຕ່ສ່ຳນັ້ນແຫຼະ ພາຍກັບນ້ອງດາລະແມ່ນພັກຜ່ອນ. ໄປ ແຕ່ວ່າເກີ. ໂດຍຫົວໜ້າ. ເກີລະແມ່ນຖ້າຢືນຮັບລູກຄ້າຢູ່ນີ້. ໂດຍ. ຕັ້ງແຕ່ດຽວນີ້ໄປລະແມ່ນຕ້ອງແມ່ນຕັ້ງໃຈ ຍິ້ມແຍ້ມແຈ່ມໃສ. ໂດຍ. ຍິ້ມຕະຫຼອດເດີ. ໂດຍ. ຮັບລູກຄ້າ. ໂດຍ. ແນວໃດຊິໄດ້ປິດຊິໄດ້ຂາຍລະເຮັດ ເຂົ້າໃຈບໍ່? ໂດຍ. ໂອເຄ ມາ. ອ້າວ ຊິມີລູກຄ້າບໍ່ນໍ? ໂອ້ ລູກຄ້າມາແລ້ວ ລູກຄ້າມາແລ້ວ. ສະບາຍດີລູກຄ້າ. ຮະ? ສະບາຍດີລູກຄ້າ. ສະບາຍດີ. ສະບາຍດີອ້າຍ. ສະບາຍດີເອື້ອຍ. ສະບາຍດີ. ອ້າວ ອ້າຍ ເອື້ອຍ ອ້າຍ ອ້າຍ. ອ້າວ ລູກຄ້າ ຫົວໜ້າບອກໃຫ້ຍິ້ມ ຍິ້ມຄືວ່ານີ້. ເຈົ້າ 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 ຂໍໂທດຫຼາຍໆເດີອ້າຍເດີ. ໂອ້ ຂໍໂທດຫຼາຍໆ. ດຽວນ້ອງຊິພະຍາຍາມປັບປຸງທີມງານນ້ອງເນາະ ຫຼືວ່າອ້າຍຍາດເວລາມາເບິ່ງຕົວຈິງນຳເດີອ້າຍເດີ. ເຈົ້າ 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 ຂອບໃຈ ຂອບໃຈ ຂອບໃຈອ້າຍ. ເກີ ນ້ອງມາພີ້ ມາພີ້ ຂຶ້ນມາພີ້ ອ້າຍມີວຽກລົມນຳ. ອ້າວ ຫົວໜ້າຊິເພີ່ມເງິນເດືອນອີກແລ້ວ ຫາກະມອບວຽກໃຫ້ມື້ວານນີ້. ໂດຍ ສະບາຍດີຫົວໜ້າ. ໂອ້ ອ້າຍນີ້ລະເມື່ອຍນຳນ້ອງລະເດ້. ມື້ວານນີ້ນ້ອງຮັບລູກຄ້າແນວໃດ? ຄືວ່າລູກຄ້າເຂົ້າມາຊິເອົາແທ້ໆ ແລ້ວເປັນຫຍັງລູກຄ້າບໍ່ລົງຮອດລົດບາດນີ້ນະ? ເອົ້າ ນ້ອງກະເຮັດຄືຫົວໜ້າບອກເປະໆ ຕັ້ງແຕ່ຫົວໜ້າບອກມື້ວານ ຫົວໜ້າອອກໄປ ນ້ອງກະເຮັດແບບນັ້ນ. ອ້າຍບອກນ້ອງຍິ້ມ ນ້ອງເຮັດແນວໃດ? ນ້ອງກໍເຮັດແນວນີ້. ນ້ອງໄປເຮັດແນວນັ້ນ ໃຜຊິບໍ່ຢ້ານ? ລູກຄ້າໂທມາດ່າອ້າຍເມື່ອກີ້ນີ້ ເວົ້າວ່າອັນນັ້ນນະ ຜີບ້າຮັບວ່າຊັ້ນ. ໂອ້ ລະໄປຍິງແຂ້ວໃສ່ເຂົາ ມັນໃຜຊິກ້າລົງລົດແບບນັ້ນນະ? ຄຳວ່າຍິ້ມນີ້ຍິ້ມທຳມະດາ ບໍ່ໝາຍຄຳວ່າຊິຍິງແຂ້ວໃສ່ເຂົາ ມັນບໍ່ຖືກ ເຂົ້າໃຈບໍ່? ໂອ້ ປ່ຽນເດີເທື່ອໜ້າເດີ. ໂດຍ ໃຫ້ໂອກາດເທື່ອສຸດທ້າຍແລ້ວນີ້ນະ. ເດືອນນີ້ຄັນຍັງເຮັດອີກນີ້ ຊິຕັດເບິດ ບໍ່ໃຫ້ເຫຼືອຈັກກີບ ເຂົ້າໃຈບໍ່? ບໍ່ຕ້ອງຕັດຫົວໜ້າ. ປ່ຽນເດີ ເຂົ້າໃຈບໍ່? ໂດຍ ໂດຍ ເຂົ້າໃຈ. ໂອເຄ ເອົາໄປຮຽນວຽກນຳຄຳພາຍກັບນ້ອງດາ. ເດືອນນີ້ໃຫ້ຜ່ານ. ໂດຍ ພັກຜ່ອນ. ໂດຍ ດີທີ່ວ່າຫົວໜ້າບໍ່ໄລ່ອອກວຽກ.